ມາແລ້ວທຸກຄົນ ສູດອົ່ວສົ້ມ. ສູດນີ້ຂ້ອຍບໍ່ໄດ້ໃສ່ໜັງໝູເດີ ແຕ່ວ່າໃສ່ຫູໝູແທນ. ສຳລັບໃຜທີ່ວ່າມັກກິນກະດູກອ່ອນແບບຫຍ້ຳກຸບໆຫັ້ນນະ ແນະນຳໃຫ້ລອງໃສ່ຫູໝູເບິ່ງເດີ. ສ່ວນໂຕຂ້ອຍແລ້ວແມ່ນຂ້ອຍມັກໃສ່ຫູໝູຫຼາຍກວ່າ ເພາະວ່າໄດ້ຫຍ້ຳກະດູກອ່ອນນຳຫັ້ນນະ. ປີ້ງແລ້ວໃໝ່ໆ ກິນກັບເຂົ້າໜຽວຮ້ອນໆ ໂອ້ຍ ຈັ່ງແມ່ນແຊບ. ສ່ວນປະກອບຫຼັກໆກະຊິມີໝູບົດຕິດນ້ຳມັນ ແລ້ວກະຫູໝູທີ່ວ່າຕົ້ມແລ້ວກະຊອຍ. ສ່ວນຊີ້ນກະຊິມີສີ່ພ້າວ ຫຼືວ່າ2 ກິໂລ ແລ້ວກະຫູໝູແມ່ນສອງພ້າວ ຫຼືວ່າ1 ກິໂລ. ແລ້ວກະມີເກືອສອງບ່ວງເຄິ່ງ, ແປ້ງນົວສອງບ່ວງ ແລ້ວກະນ້ຳຕານສອງບ່ວງ. ສ່ວນເຂົ້າແລ້ວກະກະທຽມຂ້ອຍຍັງບໍ່ໄດ້ໃສ່ເທື່ອ. ຂ້ອຍຊິຄັ້ນຊີ້ນກັບໜັງໃຫ້ມັນເຂົ້າກັນກ່ອນ. ຄັ້ນໄປປະມານ15 ນາທີ. ຫຼັງຈາກນັ້ນຂ້ອຍກະໃສ່ເຂົ້າສອງຖ້ວຍ. ເຂົ້ານີ້ເອົາໄປລ້າງກ່ອນເດີ ລ້າງໃຫ້ນ້ຳເມືອກມັນອອກເບິດ ແລ້ວກະສະເດັດນ້ຳມ້ຽນ. ແລ້ວກະຕາມດ້ວຍກະທຽມ 200 ກຣາມ ຫຼືວ່າປະມານສີ່ຫົວໃຫຍ່ ແລ້ວກະພິກໄທສອງບ່ວງ. ສ່ວນໝາກເຜັດນີ້ໃສ່ຕາມໃຈ ຜູ້ໃດມັກເຜັດຫຼາຍກະໃສ່ຫຼາຍ ມັກເຜັດໜ້ອຍກະໃສ່ໜ້ອຍ. ແລ້ວກະຄັ້ນໄປອີກປະມານ10 ນາທີ. ຄັ້ນໃຫ້ທຸກຢ່າງເຂົ້າກັນດີ. ແລ້ວກະມາຍັດ ໄສ້ນີ້ຂ້ອຍຈະໃຊ້ເປັນໄສ້ດອງເກືອ. ແລ້ວກະມາມັດ ມັດຂໍ້ນ້ອຍຂໍ້ໃຫຍ່ຕາມໃຈ.